ວິທີງ່າຍໆມື້ນີ້ເນາະ. ໂອເຄເນາະ, ມື້ນີ້ມາສືບຕໍ່ໂຕກ່ຽວກັບ AI ເນາະ ວ່າມັນມີສ່ວນເຂົ້າມາເຮັດຫຍັງໃຫ້ຊີວິດເຮົາດີຂຶ້ນເນາະ. ສຳລັບໂຕນີ້ແມ່ນສຳລັບນ້ອງໆ ຫຼືວ່າຜູ້ໃດທີ່ວ່າກຳລັງຮຽນຢູ່ໃນຂັ້ນມະຫາໄລ ຫຼືວ່າວິທະຍາໄລເນາະ ຫຼືວ່າຈະຈົບເນາະ ອາດຈະໄດ້ນຳໃຊ້ PowerPoint ເນາະ ໃນການເຮັດ Presentation ໃນການຈົບຊັ້ນຕ່າງໆ. ໂຕນີ້ເນາະ PowerPoint ເຮົາຈະເຫັນການນຳສະເໜີ ເຮັດເພື່ອສະແດງເນາະ ແລ້ວກະເພື່ອໄປນຳສະເໜີ Present ບົດບໍ Present ຫຍັງຕ່າງໆ. ອັນນີ້ກໍຈະເປັນແບບເກົ່າເນາະ ແລ້ວບັດນີ້ເຮົາມາລອງນຳໃຊ້ແບບໃໝ່ເບິ່ງເນາະ ວ່າຖ້າມີ AI ເຂົ້າມາແລ້ວ ຊີວິດເຮົາມັນຈະງ່າຍຂຶ້ນສ່ຳໃດ. ໂອເຄ ກ່ອນອື່ນເບິດເຮົາກໍເຂົ້າມາທີ່ Google ນີ້ແຫຼະເນາະ. ຫຼັງຈາກນັ້ນເນາະ ກໍເຂົ້າທີ່ Google Search ເນາະ ແລ້ວພິມໄປວ່າ Gamma ເນາະ gamma.app ໂອເຄ gamma.app ປຶບ ຄລິກໃສ່ ມັນຈະຂຶ້ນລິງໂຕນີ້ຂຶ້ນມາເນາະ ແລ້ວເຮົາມີແຕ່ຄລິກໃສ່ ຈາກນັ້ນເຮົາກະ Start for free ເນາະ ໂຕນີ້ແມ່ນມີລົງທະບຽນ in ຕື່ມອີກ ໂຕນີ້ with Google ເນາະ ມັນງ່າຍ. ເລືອກໃສ່ໂຕນີ້ແລ້ວເຮົາກະພິມລະຫັດຂອງອີເມວຂອງເຮົາປົກກະຕິຫັ້ນໃສ່ເລີຍເນາະ. ໂອເຄເນາະ ເຮົາຈະເຂົ້າມາໜ້າຕ່າງ Gamma ເນາະ Gamma ໂຕນີ້ ແລ້ວເຮົາຈະໄດ້ຮັບເຄຣດິດຢູ່ນີ້ຢູ່ 400 ເຄຣດິດເນາະ 400 ເຄຣດິດ. ຖ້າວ່າຜູ້ໃດລົງທະບຽນນຳຂອງອາຈານນະເນາະ ໂຕນີ້ຂອງອາຈານໄດ້ເຮັດລົງທະບຽນໃຫ້ແລ້ວເນາະ ຜູ້ນັ້ນກໍຈະໄດ້ຮັບເຄຣດິດເພີ່ມອີກເປັນ 200 ເຄຣດິດເນາະ ຊິເປັນ 600 ເຄຣດິດ ຖ້າວ່າກົດໃສ່ລິງທີ່ອາຈານໄວ້ໃນຄອມເມັນເນາະ ກໍສາມາດທີ່ຈະໄດ້ຮັບເຄຣດິດເພີ່ມເນາະ. ເຄຣດິດກໍຄືໂຕທີ່ເຮົາສາມາດນຳໃຊ້ໄດ້ໃນການນຳໃຊ້ແອັບ. ໂອເຄເນາະ ເຮົາຈະສ້າງໂຕ Present ເນາະ Present ອາຈານຂໍເອົາໂຕບົດຫຼັກສູດຂອງເຮົາເອງເນາະ ມາເຮັດເປັນ Presentation ເນາະ. ຂໍອະນຸຍາດຂາຍຂອງໜ້ອຍໜຶ່ງເນາະ ກໍຄືຫຼັກສູດຂອງ Master ຂອງເຮົານີ້ມີສາມຫຼັກສູດເນາະ ສາມຜະລິດຕະພັນ ກໍຄືຫຼັກສູດ AI ແລ້ວກະຍິງແອັດ Facebook ເນາະ ໂຕນີ້ໃຊ້ເວລາຢູ່ 24 ຊົ່ວໂມງເນາະ ໂຕນີ້. ແລ້ວຫຼັກສູດທີສອງກໍເປັນຫຼັກສູດທີ່ວ່າຍອດຮິດເນາະ ກໍຄືເປັນຫຼັກສູດ Microsoft Office ເນາະ 2021 ເນາະ ໂຕນີ້ແມ່ນໃຊ້ເວລາຢູ່ 50 ຊົ່ວໂມງເນາະ ໂຕນີ້ມີຮຽນ Word Excel PowerPoint ເນາະ ແລ້ວກະພວກ Google ເນາະ Google Drive Google Photo ອີ່ຫຍັງຕ່າງໆ ບວກດ້ວຍ Canva ແລ້ວກະພ້ອມກັບ ChatGPT ຕື່ມ. ແລ້ວຫຼັກສູດທີສາມກໍຄືຫຼັກສູດສ້ອມແປງຄອມພິວເຕີເນາະ ເປັນ IT Support ເນາະ ເລື່ອງ Network ເລື່ອງເຄື່ອງອຸປະກອນຂອງຄອມພິວເຕີເນາະ ຫຼືວ່າການແກ້ບັນຫາຕ່າງໆກ່ຽວກັບຄອມພິວເຕີເນາະ ໂຕນີ້ແມ່ນຫຼັກສູດທີສາມ. ໂອເຄເນາະ ໂຕນີ້ແມ່ນສາມຫົວຂໍ້ຫຼັກສູດໃຫຍ່ໆທີ່ວ່າເຮົາມີເນາະ ມີສຳລັບຊຸດຮຽນ ແລ້ວກະແມ່ນພາກຄ່ຳເນາະ ພາກຄ່ຳ ແລ້ວກະພາກວັນເສົາ ແລະ ວັນອາທິດ ທັງສາມຫຼັກສູດນີ້ມີໃຫ້ສະໝັກ ແລ້ວກະເລືອກໄດ້ເລີຍເນາະ. ສຳລັບລາຍລະອຽດນັ້ນ ສາມາດເຂົ້າ ຂົ້າໄປເບິ່ງທີ່ເພຈ Master IT ໄດ້ເລີຍເນາະ ຕົວນີ້. ສຳລັບ AI ນີ້ແມ່ນຈະລົງເລິກທາງ AI ເນາະ ແລ້ວກະໄປເພີ່ມໂດຍການຍິງແອດໂຄສະນາເນາະ. ຜູ້ໃດທີ່ຂາຍເຄື່ອງອອນລາຍ ຜູ້ໃດທີ່ຢາກເປີດໜ້າຮ້ານຕ່າງໆຢູ່ໃນອອນລາຍຊຸມື້ນີ້ ກໍຄວນເປັນຫຼັກສູດນີ້. ສ່ວນວ່າຫຼັກສູດ Microsoft Office ນີ້ກໍແມ່ນເໝາະສົມແກ່ນ້ອງໆນັກຮຽນເນາະ ຊັ້ນປະຖົມ ມັດທະຍົມ ຫຼືວ່າມະຫາວິທະຍາໄລ ວິທະຍາໄລ ຫຼືທຸກເພດທຸກໄວເນາະ ທີ່ວ່າຕ້ອງການເລີ່ມຕົ້ນດ້ວຍການພິມເອກະສານບໍ ຫຼືວ່າການຮຽນຮູ້ນັບສູນ copy ຂໍ້ມູນໃສ່ flash drive ບໍ ອີ່ຫຍັງຕ່າງໆ ແມ່ນເຮົາຈະເນັ້ນໃສ່ໂຕເລີ່ມຕົ້ນນີ້ເນາະ. ໂຕນີ້ແມ່ນເລີ່ມຕົ້ນເລີຍເນາະ. ຖ້າຜູ້ໃດບໍ່ຮູ້ວ່າເລີ່ມຕົ້ນຈັ່ງໃດ ກໍແມ່ນຫຼັກສູດໂຕນີ້ເໝາະສົມເນາະ. ເລີ່ມຕັ້ງແຕ່ການວາງມື ການພິມເນາະ ຈົນໄປຮອດການໃຊ້ເທັກໂນໂລຊີຕ່າງໆເນາະ ການຄິດໄລ່ ໃຊ້ສູດທີ່ເຮົາເຫັນນີ້ເນາະ ສູດ sum ສູດ sum if count count if ອີ່ຫຍັງຕ່າງໆເນາະ. ໂຕນີ້ແມ່ນເທັກນິກອື່ນໆ ກໍແມ່ນເຮົາໄດ້ນຳໃຊ້ຢູ່ໃນ Microsoft Excel ເນາະ ໂຕນີ້. ແລ້ວສຳລັບຫຼັກສູດທີສາມກໍຄື ຮ້ອງງ່າຍໆກໍຄື IT Support ເນາະ IT Support ກໍຄືພວກແກ້ໄຂບັນຫາຂອງຄອມພິວເຕີ ແມ່ນທັງລຸ້ນເກົ່າລຸ້ນໃໝ່ອີ່ຫຍັງຕ່າງໆເລີຍເນາະ. ໂຕນີ້ແມ່ນມີລາຍລະອຽດເນາະ ພວກລົງ Windows ບໍເນາະ ພວກລົງ Windows ໃສ່ USB ການບູດ USB ເນາະ ການມ້າງ ຕັ້ງແຕ່ເລີ່ມມ້າງຄອມພຸ້ນແຫຼະເນາະ ຈົນຮອດການປະກອບຄອມເລີຍຕອນໂຕນີ້ເນາະ ວ່າເຮົາຊິໃສ່ Mini Boot ຂອງ Windows ຈັ່ງໃດ. ໂຕນີ້ແມ່ນສາຍ LAN ໜີບສາຍ LAN ບໍເນາະ ຫຼືວ່າຕໍ່ສາຍ LAN ດ້ວຍໃຫ້ຖືກຕ້ອງຕາມວິທີການຂອງ network ຫັ້ນແຫຼະເນາະ ໂຕນີ້. ແລ້ວກະແຖມເພິ່ນຍັງເສີມຕື່ມອີກເນາະ ກ່ຽວກັບເລື່ອງການປົດລັອກໂທລະສັບ ແລະ ການນຳໃຊ້ໂທລະສັບຕື່ມ ໂຕນີ້. ໂຕນີ້ແມ່ນອາຈານໄຊຊະນະເປັນຄົນສອນເນາະ ມີປະສົບການແລ້ວ ເພິ່ນກະເປີດຮ້ານສ້ອມແປງຄອມພິວເຕີ ແລ້ວກະໄດ້ມາສອນຕື່ມອີກເນາະ. ໂຕນີ້ແມ່ນເອົາບົດຮຽນຕົວຈິງເລີຍທີ່ວ່າມາເຮັດ ມາສິດມາສອນສຳລັບສູນຂອງເຮົາເນາະ. ໂຕນີ້ແມ່ນຂໍ້ມູນຂອງເຮົາເນາະ ແມ່ນ data ຂອງເຮົາທີ່ວ່າເຮົາຈະໄປເຮັດ presentation. ບັດນີ້ເຮົາກະເຂົ້າມາທີ່ໜ້າ Gamma ຂອງເຮົານີ້. ໂອເຄ ຮຽບຮ້ອຍເນາະ. ອັນນັ້ນແມ່ນແບບທຳມະດາເນາະ ໂຕນີ້ແມ່ນແບບທີ່ວ່າເປັນ Pass in the Text ເນາະ. ຕໍ່ມາ Pass ເຮົາສາມາດທີ່ຈະ Copy ເນາະ Copy ເອົາທັງເບິດນີ້ເລີຍເນາະ Copy ເອົາທັງສາມຫຼັກສູດ ແລ້ວໃຫ້ AI ມັນຈັດການໃຫ້ ໂຕນີ້ ໃຫ້ AI ຈັດການໃຫ້ເນາະ. ປຶບ ເອົາຂໍ້ມູນຂອງເຮົາມາວາງໃສ່ Copy ໂອເຄ. ຫຼັງຈາກນັ້ນເນາະ ເຮົາຈະເຮັດເປັນ Presentation ເນາະ ໂຕນີ້ ເຮົາເລືອກເອົາເລີຍວ່າຈະເອົາແບບ Traditional ບໍ ແບບ Tall ບໍເນາະ ຫຼືວ່າແບບຮູບແບບທີ່ວ່າເຮົາຕ້ອງການ. ຈາກນັ້ນເນາະ ໃຫ້ເຮົາຄລິກ Continue ເນາະ Copy ມາໃສ່ເລີຍເນາະ ປຶບ ແລ້ວ AI ຈະຈັດການໃຫ້. ໂຕນີ້ແມ່ນລາຍລະອຽດເນາະ ທີ່ວ່າມັນຈະສ້າງໃຫ້ເນາະ. ໂຕນີ້ມັນມີຫຍັງ ແປດຄາດເນາະ ແປດໜ້າ ມັນຈະສ້າງໃຫ້. ສຳລັບເບື້ອງຊ້າຍມືນີ້ແມ່ນລາຍລະອຽດເນາະ ໂຕນີ້ແມ່ນເຮັດແບບທຳມະດາບໍ່ເນາະ ໂຕນີ້ແມ່ນຍັງລັອກໄວ້ຢູ່ ຊິແບບໃຫ້ມັນສະຫຼຸບບໍ່ ຫຼືວ່າເປັນແບບລາຍລະອຽດເນາະ. ໂຕນີ້ແມ່ນພາສາລາວເນາະ ທີ່ວ່າເຮົາ input ເຂົ້າໄປ ຮູບເດ້ເນາະ ເຮົາຈະເພີ່ມຮູບເຂົ້າມາບໍ່ເນາະ format ຫຍັງຕ່າງໆ ໂຕນີ້ ຊິໃຫ້ AI ຊ່ວຍບໍ່ເນາະ ເອົາແບບນີ້ເນາະ ເລືອກເອົາຈາກ stock photo ບໍ່ ຫຼືວ່າ web image AI image ເນາະ ໂຕນີ້ເລືອກເປັນ default ກໍໄດ້ເນາະ default ກໍໄດ້ເນາະ. ແລ້ວສຳລັບ image style ນີ້ ເຮົາຢາກໄດ້ໃສ ເຮົາສາມາດລະບຸໄດ້ເລີຍເນາະ ວ່າ ແຕ່ວ່າເຮົາຈະເສຍເຄຣດິດເດ້ເນາະ, ເຮົາຈະເສຍເຄຣດິດສຳລັບເຮົາຊິເອົາຮູບມາໃສ່ຕື່ມໂຕນີ້. ແລ້ວຈາກນັ້ນກໍເຮົາຈະເສຍ 40 ເຄຣດິດເນາະ, 40 ເຄຣດິດຕໍ່ ສຳລັບອັນນີ້ຂໍ້ມູນມັນໜ້ອຍເນາະ, ຂໍ້ມູນມັນໜ້ອຍ. ກົດ next ເນາະ, continue ໄປ. ໂອເຄ ບັດນີ້ແມ່ນຮູບແບບເນາະ, ຮູບແບບທີ່ເຮົາຈະໃຊ້ເນາະ, ມັນມີຫຼາກຫຼາຍນີ້ເນາະ, ມີຫຼາຍຮູບແບບ. ມັກສີແບບໃດເນາະ, ເຂັ້ມບໍ່ ຫຼືວ່າສີສົດໃສບໍ່ ຫຼືວ່າມັນຫຼາຍເນາະ, ຫຼາຍ ຫຼາຍ. ກະເອົາແຕ່ສະດວກມັກ ແລ້ວກະນີ້ສຳລັບອາຈານມັກແບບສົດໃສ ສົດໃສນີ້ເນາະ, ໂຕນີ້ມັນ blue ໂຕນີ້. ໂອເຄ ປຶບ ຫຼັງຈາກທີ່ວ່າໄດ້ແລ້ວເນາະ ປຶບ ເຮົາກົດເລືອກໄປ. ຈາກນັ້ນກໍມາຄລິກທີ່ generate ເນາະ, generate generating ລໍຖ້າໃຫ້ AI ມັນຄິດຄຳນວນເນາະ, ໃຫ້ AI ມັນຄິດຄຳນວນໃນການສ້າງສະໄລໃຫ້ເຮົາ. ໂອເຄ ມັນຈະອອກແບບໃຫ້ເລີຍເນາະ, ຫຼັກສູດ 24 ຊົ່ວໂມງ ຮຽນພຽງແຕ່ 1 ລ້ານກີບ. ໄດ້ຮຽນຮູ້ຫຍັງແດ່ ຮຽນຮູ້ຫຍັງແດ່ເນາະ. Microsoft Office Canva ມີພາກຄ່ຳ ພາກວັນເສົາ ພາກວັນທິດ. ໂຕນີ້ AI ມັນຈະຊ່ວຍໃນການຄິດໃຫ້ເຮົາເນາະ ແລ້ວກະເຮັດໃຫ້ສວຍງາມ. ໂຕນີ້ນີ້ ມີພາກຕັດຕໍ່ ມີເສີມຄຳເວົ້າເຂົ້າມາອີກເນາະ ເພີ່ມໂອກາດ. ໂອເຄ ເຮົາມາອ່ານເບິ່ງເນາະ. ລົງທະບຽນດຽວນີ້ທັງສາມຫຼັກສູດ 24 ຫາ 60 ຊົ່ວໂມງ ມີນັກເອົານັກຮຽນແຕ່ 10 ຫາ 12 ຄົນເນາະ. ໂຕນີ້ ໂອ້ ເລີຍເນາະ ເອົາຮູບມາໃຫ້ອີກເນາະ. ໂຕນີ້ພາກປົກກະຕິ ພາກພິເສດ ຂໍ້ມູນເພີ່ມເຕີມ. ກະເຮົາສາມາດພໍໃຈບໍ່ເນາະ ເຮົາພໍໃຈເຮົາກໍພິມໂຕໃດທີ່ວ່ານີ້ ໂອກາດທາງອາຊີບເໝາະສຳລັບຄົນຢາກເປັນຊ່າງ ຫຼື ເປີດຮ້ານຄອມພິວເຕີເນາະ. ໂຕນີ້ AI ຄິດໃຫ້ທັງເບິດເລີຍ. ເປັນບົດ ມີພາກຄ່ຳ ພາກເສົາອາທິດ ພາກເຊົ້າກໍມີ. ໂຕນີ້ແມ່ນການເຮັດວຽກແບບມືອາຊີບ Microsoft ໂອ້ ແບບວ່າຖືວ່າ 80 ເປີເຊັນເນາະ 80 ເປີເຊັນ ໂຕນີ້ຮຽນ. ສຳລັບຫຼັກສູດ AI ນີ້ນະ ແມ່ນງານອອກແບບກຣາຟິກ ງານສ້າງຄອນເທັນ ວິເຄາະຂໍ້ມູນ ການຕະຫຼາດ ອາດຈະວິທີຍິງເພຈເນາະ ໂຕນີ້ວິທີຍິງເພຈ ນີ້ເນາະ ກະຫຍໍ້ມາໃຫ້. ໂອເຄ ໂຕນີ້ແມ່ນເຮົາສ້າງສະໄລແບບນຳໃຊ້ AI ເນາະ ແປັບດຽວກະຖືວ່າສຳເລັດ ບໍ່ຕ້ອງອົດຫຼັບອົດນອນ ຫຼືວ່າໃຊ້ເວລາເປັນຊົ່ວໂມງສອງຊົ່ວໂມງໃນການເຮັດອີກຕໍ່ໄປເນາະ. ອັນນີ້ກໍວ່າສຳເລັດແລ້ວເນາະ ຖ້າວ່າສຳເລັດແລ້ວກໍແມ່ນສາມາດກົດດາວໂຫຼດນຳໃຊ້ໄດ້ເລີຍເນາະ ສາມາດກົດ export ເນາະ ໂຕນີ້ເລືອກໃສ່ export export ຄລິກ export ເນາະ ວ່າເຮົາຊິເອົາແບບໃດກໍໄດ້ເນາະ ມີ PDF PowerPoint ລະໂຕນີ້ເປັນແບບ Google Slide ເນາະ ແລ້ວກະເປັນແບບ PNG ເປັນຮູບກໍໄດ້ເນາະ ແບບຟຣີໆ ແລ້ວກະສະດວກເລີຍເນາະ. ຂໍເລືອກເປັນ PowerPoint ເນາະ ເພາະວ່າເຮົາຈະໄປນຳສະເໜີໂຕນີ້ເນາະ ປຶບ ຄລິກດາວໂຫຼດ. ໂອເຄ ສຳເລັດເນາະ ເດ້ ປຶບ ລອງມາເປີດເບິ່ງ ເຂົ້າມາໂປຣແກຣມ PowerPoint ເຮົາເລີຍ ກະເຮົາຢາກມາແປງຢູ່ນີ້ກໍໄດ້ເນາະ ຫຼືຊິໄປແປງຢູ່ໃນແອັບ Gamma ຫັ້ນກໍໄດ້ ແຕ່ວ່າໂຕນີ້ກໍຖືວ່າ ໂອ້ ເກືອບເພີເຟັກ 90 ເປີເຊັນແລ້ວເນາະ ແຕ່ວ່າຕ້ອງໄດ້ປັບປຸງເນື້ອໃນອີກປະມານ 10 ຫາ 15 ເປີເຊັນເນາະ ເພື່ອໃຫ້ມັນຖືກຕ້ອງຕາມເນື້ອໃນຂອງເຮົາ ນີ້ ໂຕນີ້ ບົດນຳສະເໜີທັງສາມພາກເລີຍເນາະ ຄົບຈົບໃນ ສະໄລດຽວ ໂຕນີ້. ໂອເຄ ຂໍອະນຸຍາດເຊບເນາະ ເຊບໄປໄວ້ ພຣີເຊັນ 2025 ເນາະ. ໂອເຄ ບົດພຣີເຊັນ ເຊບປຶບ ເຮົາເຊບໄວ້ຄອມພິວເຕີຂອງເຮົາ. ໂອເຄ ປຶບ ຫຼັງຈາກນັ້ນມາ ຫົວຂໍ້ທີສອງເນາະ ຂໍ້ທີສອງ ຫົວຂໍ້ທີສອງນີ້ແມ່ນໂຕນີ້ເນາະ ແບບ AI generate ເນາະ AI ເຮັດໃຫ້. ໂຕນີ້ແມ່ນເໝາະສົມສຳລັບຄົນທີ່ຮຽນພາສາອັງກິດ ແລ້ວກະໃຊ້ພາສາອັງກິດ. ພາສາລາວອາດຈະໃຊ້ບໍ່ໄດ້ສະດວກປານໃດເນາະ ໂຕນີ້ເນາະ AI generate ໂຕນີ້. ໂຕນີ້ແມ່ນເຮົາໃຊ້ຄຳສັ່ງເຂົ້າໄປເລີຍເນາະ ວ່າເຮົາຢາກເຮັດຫຍັງ. ເບິ່ງພາສາເນາະ ພາສາລາວກະມັນບໍ່ສາມາດ generate ໃຫ້ໄດ້ເນາະ ສ່ວນໃຫຍ່ເປັນພາສາອັງກິດ ພາສາໄທ. ສຳລັບພາສາລາວແມ່ນບໍ່ມີເນາະ ແຕ່ວ່າຜູ້ໃດທີ່ຮຽນພາສາອັງກິດຈະສະດວກເນາະ ໃນການອັງກິດ. ສຳລັບຜູ້ທີ່ໃຊ້ພາສາອັງກິດກໍຈະສະດວກເນາະ ເພາະວ່າໃສ່ຄຳສັ່ງເຂົ້າໄປມັນກໍເຮັດໃຫ້ເຮົາສຳເລັດເລີຍເນາະ. ອັນນີ້ແມ່ນໜ້າເນາະ ມັນຈະສ້າງໃຫ້. ຕອນນີ້ແມ່ນຕ້ອງໄດ້ເສຍເງິນ 15 ໜ້າ ສ່ວນໃຫຍ່ແລ້ວຈະແມ່ນແປດເນາະ 8 ຫາ 10. ເຮົາຈະເອົາຕົວໃດ ເອົາຕາມຄວາມເໝາະສົມເລີຍເນາະ. ສຳລັບສະໄລກໍຄວນຊິເປັນບໍ່ເກີນ 15 ສະໄລເນາະ. ແລ້ວຮູບແບບເດເນາະ ເຮົາຊິເອົາຮູບແບບແນວໃດ ພາສາທີ່ໃຊ້. ໂອເຄ ໂຕນີ້ແມ່ນເປັນພາສາອັງກິດເນາະ ລອງເບິ່ງວ່າເຮົາຊິໃຫ້ມັນສ້າງ presentation ແບບໃດ. ສົມມຸດວ່າເຮົາໄດ້ຫົວຂໍ້ໜຶ່ງມາເນາະ ກ່ຽວກັບ ເຮົາກໍໃສ່ໄປເລີຍເນາະ please create presentation ເນາະ presentation living in the city living in the city and compare ນະ advantage and disadvantage ເນາະ compare advantage disadvantage ໂອເຄເນາະ ກະຄວາມໝາຍກະແມ່ນວ່າຢາກໃຫ້ມັນສ້າງສະໄລຂຶ້ນມາເນາະ ວ່າການເຮົາອາໄສຢູ່ໃນເມືອງນີ້ນະເນາະ ມັນມີຂໍ້ດີກັບຂໍ້ເສຍແນວໃດເນາະ. ໂຕນີ້ເປັນຫົວຂໍ້ຂອງການຮຽນພາສາອັງກິດທີ່ວ່າໄດ້ຍິນເລື້ອຍໆເນາະ ແລ້ວກະມີ compare ກັບເຂດ urban ກໍໄດ້ເນາະ ແຕ່ວ່າໂຕນີ້ຂໍເປັນ city ຊະເນາະ. ໂອເຄ ກະເຮົາກໍກົດ generate ໄດ້ເລີຍເນາະ ປຶບ ໂອເຄເນາະ ມັນຈະ generate ມາໃຫ້ແລ້ວທັງເບິດແປດສະໄລເນາະ ແປດສະໄລ ທັງເບິດແປດສະໄລ. ເຮົາພໍໃຈບໍ່ເນາະ? ນີ້ living in the city is the comparative looks I mean compare ກັນເລີຍເນາະ compare ກັນເລີຍລະຫວ່າງການຢູ່ໃນເມືອງ ແລ້ວກະການຢູ່ເຂດນອກນີ້ແມ່ນເປັນຈັ່ງໃດ? ເຮົາພໍໃຈບໍ່ເນາະ? ຄັນບໍ່ພໍໃຈເຮົາກະສາມາດແປງໄດ້ເນາະ. ນີ້ເນາະ ເຮົາແປງໄດ້ ເບິ່ງຄຳເນາະ ໂຕນີ້ໃນປີ 2023 ບໍ່ຖືກໃຈເຮົາ ເຮົາໄປໃສ່ປີ 2024 ກໍໄດ້. ຫົວຂໍ້ນີ້ເດ້ເນາະ ຖືກໃຈເຮົາບໍ່ເນາະ? ໂຕນີ້ຕ່າງໆ ກະຄົນທີ່ນຳໃຊ້ພາສາອັງກິດຄິດວ່າໜ້າຈະເຂົ້າໃຈເນາະ social and cultures privacies ເນາະ ເລືອກ ໂອເຄ ເຮົາພໍໃຈແລ້ວເນາະ ເຮົາພໍໃຈແລ້ວສຳລັບແປດສະໄລນີ້ ດັດແປງໄດ້ ແກ້ໄຂໄດ້ເນາະ ຫຼືວ່າຊິເອົາໄປແກ້ໄຂນຳຫຼັງກໍໄດ້. ເລືອກໄປໃສ່ເຈເນີເຣດ. ຫຼັງຈາກນັ້ນເນາະ ມັນຈະສ້າງເປັນສະໄລ ແລ້ວກະອິມພອດຮູບມາໃຫ້ເຮົາເນາະ ເຮັດເປັນທາມລາຍ ເຮັດເປັນສະຫຼຸບໃຫ້ເຮົາອີກເນາະ. ຍຸກນີ້ມັນເປັນເນາະ ເຮົາຢາກມາແກ້ໄຂຕອນນີ້ກໍໄດ້ເດີເນາະ ຖ້າວ່າເຮົາບໍ່ພໍໃຈຕົວນີ້. ຕົວນີ້ແມ່ນຊື່ຂອງເຮົາເນາະ ຕົວນີ້ເຮົາສາມາດປ່ຽນໄດ້ ປັບປຸງໄດ້ເນາະ ຕົວນີ້ Living the City a Comparative Looks ເນາະ Key Advantage City Living Job Access Entertainment Varieties Public Transport and Diversity ເນາະ ຄວາມແຕກຕ່າງຫຼາກຫຼາຍຢູ່ໃນຕົວເມືອງ ມັນຫຼາຍເນາະ. ໂອເຄ ຕົວນີ້ເລື່ອງ Access Amenities and Service ເນາະ ການບໍລິການຕ່າງໆ ການເຂົ້າເຖິງເຄື່ອງອຸປະໂພກບໍລິໂພກຫຍັງເນາະ ຕົວນີ້ແມ່ນເນັ້ນ. ແລ້ວຕົວ Disadvantage ເນາະ ຕົວນີ້ກໍມີເນາະ ໃນມຸມມືດ ໃນມຸມສີເທົາໆຂອງອັນນີ້ແຫຼະເນາະ ເຂົາເຈົ້າກໍເຮັດໄດ້ສວຍງາມຄືເນາະ ແລ້ວກໍມີສະຫຼຸບໃຫ້ອີກເນາະ Waiting the City Life ເນາະ Career and Convenience Cost and Stress Personal Peace ເນາະ. ຕົວນີ້ລອງອ່ານເບິ່ງວ່າຖືກຕ້ອງເໝາະສົມບໍ່ເນາະ. ຕົວນີ້ມັນຈາກທີ່ເຮົາພໍໃຈເບິດແລ້ວເນາະ ກະມາກົດຕົວນີ້ເນາະ ຊິຕື່ມບໍ່ ຊິນຳໃຊ້ຫຍັງບໍ່ເນາະ ກະເລກຄອມເມັນໃຫ້ແດ່ເນາະ. Good job. ໂອເຄ ຖ້າວ່າພໍໃຈແລ້ວເນາະ ເຮົາກໍສາມາດດາວໂຫຼດໄດ້ຄືເກົ່າ Export ຕົວນີ້ເປັນ ເມື່ອກີ້ນີ້ເຮົາໄດ້ເຮັດເປັນ PowerPoint ແລ້ວເນາະ ບັດນີ້ມາລອງເປັນ PDF ເບິ່ງເນາະ PDF ຄືຊິ ປຶບ ໂອເຄເນາະ ສຳເລັດເປັນ PDF ເນາະ ເປັນໄຟລ໌ PDF ສົ່ງໃຫ້ເພື່ອ Presentation ໄດ້ເລີຍເນາະ. ຕົວນີ້ເປັນໄຟລ໌ PDF ເນາະ ກະອາດຈະບໍ່ມີເອຟເຟັກ ບໍ່ມີລວດລາຍເນາະ ແຕ່ວ່າກະສາມາດນຳໃຊ້ດ້ານເນື້ອໃນໄດ້ສະບາຍເນາະ ເຮັດໄດ້ສວຍງາມ ແລ້ວກະເຮັດໄດ້ດີເລີຍເນາະ ໃນລະດັບ 70-80% ຕົວນີ້. ໂອເຄ ມາຮອດນີ້ກໍຖືວ່າບົດຮຽນຂອງເຮົາໄດ້ສຳເລັດແລ້ວເນາະ ສຳລັບພາກ AI ໂດຍການນຳໃຊ້ແອັບ Gamma ເນາະ ຊ່ວຍໃຫ້ເຮົາສ້າງ Presentation. ຖ້າວ່າຄລິບນີ້ມີປະໂຫຍດເນາະ ແລ້ວກໍຊ່ວຍເຮົາໃນການເຮັດສະໄລ Presentation ກໍຂໍກົດໃຈເນາະ ກົດໄລ ແລ້ວກໍເປັນກຳລັງໃຈໃຫ້ກັນໃນການເຮັດຄລິບຕໍ່ໆໄປ ແລະ ຂໍໃຫ້ໂຊກດີ ກໍຂອບໃຈ.